ສະບາຍດີທ່ານຜູ້ຊົມ, ຕອນນີ້ລັດຕະນະຈາກ CMG ກໍລາຍງານຢູ່ທີ່ສະຖານີລົດໄຟຄວາມໄວສູງ, ແຕ່ວ່າຕອນນີ້ຖືວ່າເພິ່ນລາຍງານຢູ່ທີ່ສະຖານີລົດໄຟນະຄອນຫຼວງພະບາງ. ທັງນີ້ກໍຄືເປັນການສະເຫຼີມສະຫຼອງເປີດນຳໃຊ້ລົດໄຟສາກົນລາວ-ຈີນຄົບຮອບ 2 ປີ ໃນຕອນເຊົ້າວັນທີ 12 ເມສາ 2025 ໂດຍບໍລິສັດລົດໄຟລາວ-ຈີນ ຮ່ວມກັບວິທະຍາໄລສິລະປະແຫ່ງຊາດ ຈັດການ ແລະ ສະແດງສິລະປະທີ່ເປັນເອກະລັກຂອງລາວ ເພື່ອສະເຫຼີມສະຫຼອງຄົບຮອບ 2 ປີ ການເປີດນຳໃຊ້ລົດໄຟສາກົນລາວ-ຈີນ ທີ່ສະຖານີຫຼວງພະບາງ ເມືອງມໍລະດົກໂລກ. ດຽວເຮົາໄປເບິ່ງບັນຍາກາດນຳກັນ ແລະ ກໍຂໍຂອບໃຈນຳທາງ CMG FM 93 ແລະ ກະລັດຕະນະ ທີ່ວ່າລາຍງານໃຫ້ເຮົາໄດ້ຮູ້ກ່ຽວກັບສິ່ງດີໆແບບນີ້. ລັດຕະນະຈະພາທ່ານຜູ້ຊົມເຂົ້າໄປເບິ່ງໃກ້ໆທາງດ້ານໃນ. ທ່ານຜູ້ຊົມ ທີ່ຜ່ານໄປນັ້ນກໍແມ່ນການສະແດງສຽງແຄນທີ່ເປັນເອກະລັກຂອງຊາວລາວ ແລະ ການຟ້ອນລາຍນາກນີ້ກໍເປັນອີກໜຶ່ງການສະແດງທີ່ສຳຄັນ ເພາະວ່າລາຍນາກໄດ້ຖືກຮັບຮອງເຂົ້າເປັນມໍລະດົກໂລກ ກໍເປັນການເອກອ້າງຜົນງານ ຫຼືວ່າໄດ້ນຳມາສະແດງໃນຄັ້ງນີ້ ໃຫ້ຜູ້ໂດຍສານຢູ່ທີ່ສະຖານີນະຄອນຫຼວງພະບາງ ແລະກະໃຫ້ຜູ້ທີ່ລໍຖ້າຂຶ້ນລົດໄຟໄດ້ເບິ່ງໄດ້ຊົມ ເພາະວ່າມື້ນີ້ເປັນມື້ທີ່ທາງບໍລິສັດທາງລົດໄຟລາວຈີນຈຳກັດ ໄດ້ຮ່ວມກັບວິທະຍາໄລສິລະປະແຫ່ງຊາດ ຈັດກິດຈະກຳເພື່ອສະເຫຼີມສະຫຼອງວັນສຳຄັນນີ້ ກໍຄືມື້ອື່ນຈະເປັນມື້ຄົບຮອບ ກໍຄື 13 ເມສາ ແມ່ນຄົບຮອບ 2 ປີຂອງການເປີດນຳໃຊ້ລົດໄຟສາຍສາກົນຂ້າມແດນລະຫວ່າງລາວ ແລະ ຈີນ. ຍັງມີຫຼາຍໆລາຍການຕາມທີ່ການເດີນທາງໃນເຊົ້າມື້ນີ້ ພວກເຮົາຂີ່ລົດໄຟມາກໍໄດ້ມີໂອກາດສຳພາດຄະນະນຳຂອງສິລະປະທີ່ນຳມາສະແດງຄັ້ງນີ້ ເພິ່ນວ່າຈະມີເຖິງວ່າ 10 ລາຍການໃນການສະແດງ. ຖ້າຊັ້ນລັດຕະນາຈະມີການຖ່າຍທອດສົດໃຫ້ ຫຼືວ່າໄລຟ໌ສົດໃຫ້ທ່ານຜູ້ຊົມໄດ້ຕິດຕາມເພີ່ມຕື່ມ. ສ່ວນວ່າບັນຍາກາດການສະເຫຼີມສະຫຼອງບຸນປີໃໝ່ຢູ່ທີ່ນະຄອນຫຼວງພະບາງ ຕອນນີ້ພວກເຮົາຢູ່ທີ່ສະຖານີນະຄອນຫຼວງພະບາງເນາະ ບັນຍາກາດການສະເຫຼີມສະຫຼອງບຸນປີໃໝ່ ເຫັນວ່າຜູ້ຄົນນີ້ກຳລັງເດີນທາງ ບັນຍາກາດຄຶກຄື້ນຫຼາຍ. ສະຖານີນີ້ເປັນສະຖານີໜຶ່ງທີ່ວ່າມີຜູ້ຄົນຜູ້ໂດຍສານໄດ້ຜ່ານ ແລ້ວກໍໄດ້ຊົມໃຊ້ຫຼາຍ ເພາະວ່າເປັນເມືອງມໍລະດົກໂລກ ບໍ່ວ່າຈະເປັນຊາວລາວ, ຊາວຕ່າງປະເທດ ຫຼືວ່າບັນດາປະເທດອາຊຽນຕ່າງໆ. ແລະ ອີກບັນຍາກາດໜຶ່ງທີ່ລັດຕະນາຢາກຈະແນະນຳ ຢູ່ທີ່ສະຖານີນະຄອນຫຼວງວຽງຈັນ ເພິ່ນກໍໄດ້ມີກິດຈະກຳການຖ່າຍພາບເປັນທີ່ລະນຶກກ່ຽວກັບກິດຈະກຳສະເຫຼີມສະຫຼອງບຸນປີໃໝ່ ພ.ສ. 2568. ເຮົາມາເບິ່ງບັນຍາກາດທາງເບື້ອງຫຼັງນຳກັນ. ເຮົາມາເບິ່ງບັນຍາກາດທາງອ້ອມຮອບກ່ອນ. ໄດ້ເບິ່ງໄດ້ຊົມກັນກັບບັດຟອງອັນງາມໆເນາະ ເປັນບັດຟອງຜ້າ ລາຍ ນີ້ແມ່ນກຽມສຳລັບການສະແດງ. ເຫັນວ່າບັນຍາກາດມື້ນີ້ກໍຖືວ່າພີ່ນ້ອງເຮົາກໍມາໃຊ້ບໍລິການກັນຫຼາຍ. ອັນນີ້ເປັນຊຸດຂອງແມ່ຍິງລາວ ເປັນເອກະລັກ ເກົ້າຜົມບຽງແພ ຕຽມການສະແດງການບົດຟ້ອນ. ສະບາຍດີປີໃໝ່ ສະບາຍດີປີໃໝ່. ທ່ານຜູ້ຊົມທີ່ກຳລັງຕິດຕາມໄລຟ໌ສົດຢູ່ຂະນະນີ້ ສາມາດສະແດງຄຳຄິດເຫັນ, ສະແດງຄຳອວຍພອນຜ່ານທາງເພຈ CMG ຂອງພວກເຮົາກໍໄດ້. ສົ່ງຄຳອວຍພອນໃຫ້ແຟນເພຈ ແລະ ກັບໝູ່ເພື່ອນທາງ CMG ຂອງພວກເຮົາ. 아, 여기 누르면 가면 돼? 네, 눌러봐요. 아, 여기를 누르면? 누르면? 빨간색 이제 정지됐다가, 네, 이게 찍어지는 거예요. 아, 이게? ສົມກັບເປົ່າແຄນກັນ ໄປສຽງແຄນ ຈະໄດ້ຂຶ້ນເປັນ ທ່ານຜູ້ຊົມ, ນອກຈາກຈະມີການສະແດງຢູ່ທີ່ສະຖານີລົດໄຟນະຄອນຫຼວງພະບາງແລ້ວ, ກໍຍັງຈະມີການສະແດງຂາກັບ, ຈະມີການສະແດງຢູ່ເທິງຂະບວນລົດໄຟທີ່ພວກເຮົາຂີ່ກັບຈາກຫຼວງພະບາງຫານະຄອນຫຼວງວຽງຈັນ. ກິດຈະກຳນີ້ຈັດຂຶ້ນແມ່ນເປັນການສະເຫຼີມສະຫຼອງຄົບຮອບ 2 ປີຂອງການເປີດນຳໃຊ້ເສັ້ນທາງລົດໄຟ ຫຼືວ່າທາງລົດໄຟ, ຂະບວນລົດໄຟສາກົນລະຫວ່າງລາວ ແລະ ຈີນ. ສະຖານີລົດໄຟຊະ ເຂົາເຮັດລາຄາດີນີ້ ເຂົາມາເບິ່ງ ເຂົາມາເບິ່ງ ເຂົາມາສະຖານີລົດໄຟ. ທ່ານຜູ້ຊົມ ນີ້ແມ່ນການສະແດງຟ້ອນລາຍນາກ ຈາກນ້ອງໆສິລະປະ. ເປັນບົດຈ້າງ ບັດນີ້ເຈົ້າສຳພັນໄດ້ເບິ່ງການເຂົ້າແຂ່ງແລ້ວ ເບິ່ງການເຂົ້າແຂ່ງ ເບິ່ງການເຂົ້າແຂ່ງ. ນີ້ແມ່ນລາຍການສະແດງທີສອງ ກໍຄືການຟ້ອນລາຍນາກຈາກນ້ອງໆສິລະປະ ແຕ່ກໍຍັງມີອີກຫຼາຍລາຍການສະແດງ ທ່ານຜູ້ຊົມສາມາດຕິດຕາມຜ່ານທາງການໄລຟ໌ສົດຂອງເພຈພວກເຮົາໄດ້. ເຊິ່ງມື້ນີ້ກໍກົງກັນກັບມື້ທີ 12 ເມສາ 2025 ທີ່ທ່ານຜູ້ຊົມເຫັນຢູ່ທາງດ້ານໜ້ານີ້ ແມ່ນບັນຍາກາດຂອງບັນດາຜູ້ໂດຍສານມາຢືນລໍຖ້າຖ່າຍພາບ ເກັບພາບບັນຍາກາດຂອງການສະແດງຂອງທີມງານສິລະປະທີ່ນຳສະເໜີໃນມື້ນີ້ ກໍຄືເປັນການສະເຫຼີມສະຫຼອງຄົບຮອບ 2 ປີຂອງການເປີດນຳໃຊ້ລົດໄຟສາຍສາກົນລະຫວ່າງລາວ ແລະ ຈີນ ກໍຄື 13 ເມສາ. ເພື່ອໃຫ້ນັກສະແດງໄດ້ກຽມພ້ອມ, ເຮົາມາເບິ່ງການຖ່າຍທອດສົດທາງເບື້ອງຫຼັງກ່ອນວ່າ ຜູ້ໂດຍສານສະຖານີຫຼວງພະບາງຈະເປັນບັນຍາກາດຄຶກຄື້ນ, ຜູ້ຄົນຫຼາຍ. ສະບາຍດີ ສະບາຍດີປີໃໝ່. ອັນນີ້ເປັນສາວງາມຢູ່ເທິງລົດໄຟເນາະ. ສະບາຍດີ. ສະບາຍດີ. ຮູ້ສຶກແນວໃດ ໃກ້ປີໃໝ່ມາຮອດແລ້ວ? ກໍດີໃຈຫຼາຍ. ເຈົ້າ. ໄດ້ຫຼິ້ນສົງການເນາະ. ເຈົ້າ. ຄອບຄົວນຳ. ເຈົ້າ ເຈົ້າ. ໃນໂອກາດປີໃໝ່ນີ້ ອວຍພອນໃຫ້ແກ່ຜູ້ຊົມຜ່ານທາງເພຈ CMG ເຮົາແດ່. ໂດຍ ກໍອວຍພອນໃຫ້ທຸກຄົນມີສຸຂະພາບແຂງແຮງ ອາຍຸໝັ້ນຂວັນຍື ອດປີຕະຫຼອດໄປນະເຈົ້າ. ເຈົ້າ ຂອບໃຈ ສະບາຍດີ. ເບິ່ງການເປົ່າແຄນຈາກທາງເຮົາ ເຊີນ ເອົາຢາກກັນສົດໆເລີຍ. ທ່ານຜູ້ຊົມ ນີ້ແມ່ນການສະແດງເປົ່າແຄນຂອງ ການສະແດງຂອງຄະນະສິລະປະ. ແຄນແມ່ນເອກະລັກ ດົນຕີເອກະລັກຂອງຊາດລາວ. ທ່ານຜູ້ຊົມທີ່ເບິ່ງຜ່ານທາງເພຈ ສາມາດກົດຖືກໃຈ ກົດໄລ ແລ້ວກໍກົດແຊໄດ້ ເພາະວ່ານີ້ເປັນການສະແດງຂອງເອື້ອຍນ້ອງຄະນະແມ່ຍິງສິລະປະແຫ່ງຊາດ ທີ່ມີການສະແດງເປົ່າແຄນ. ກໍຈົບລົງໄປແລ້ວທ່ານຜູ້ຊົມ, ນີ້ກໍເປັນການສະແດງເປົ່າແຄນຂອງເອື້ອຍນ້ອງແມ່ຍິງຈາກວິທະຍາໄລສິລະປະແຫ່ງຊາດ. ທ່ານຜູ້ຊົມ, ຫຼວງພະບາງນີ້ກໍເປັນເມືອງມໍລະດົກໂລກທີ່ມີຊື່ສຽງທາງດ້ານການທ່ອງທ່ຽວ, ບໍ່ວ່າຈະເປັນເລື່ອງຂອງອາຫານການກິນ, ວັດທະນະທຳ, ຮີດຄອງປະເພນີ ແລະກໍອີກຫຼາຍສິ່ງຫຼາຍຢ່າງ, ໂດຍສະເພາະແມ່ນໄລຍະສະເຫຼີມສະຫຼອງບຸນປີໃໝ່ລາວປີນີ້ ກໍຖືວ່າບັນຍາກາດຄຶກຄື້ນ, ເຊິ່ງເພິ່ນຈະຈັດຂຶ້ນທັງໝົດເປັນເວລາ 10 ວັນດ້ວຍກັນ. ອັນນີ້ເປັນການສະແດງທີ່ ຂອງນ້ອງນ້ອຍ. ພີ່ນ້ອງເນາະ. ຕໍ່ໄປນີ້ຈະເປັນພາພີ່ນ້ອງມາຫຼວງພະບາງແລ້ວ ແລ້ວກໍມາມ່ວນຊື່ນຟ້ອນລຳວົງ ຂັບລົດຫຼວງພະບາງ ໂດຍທີ່ວ່ານ້ອງໆ ທ່ານຜູ້ຊົມ ຕອນນີ້ຈະມີການສະແດງຂັບທຸ່ມຫຼວງພະບາງ ເຊິ່ງເປັນອີກໜຶ່ງການສະແດງທີ່ເປັນເອກະລັກຂອງຊາວແຂວງຫຼວງພະບາງ ເມືອງມໍລະດົກໂລກ ແລະ ລັດຕະນະຈະໃຫ້ທ່ານຜູ້ຊົມໄດ້ຕິດຕາມຜ່ານທາງເພຈ CMG ຂອງພວກເຮົາເພີ່ມຕື່ມ. ຈະເປັນການຟ້ອນລຳວົງ ມ່ວນຊື່ນລຳວົງສາມັກຄີ ຢູ່ບົນລົດໄຟແຫ່ງນີ້. ປັດຈຸບັນນີ້ ຫຼາຍໆຄົນກຳລັງຕິດຕາມເບິ່ງການສະແດງ ທີ່ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 2 ປີຂອງການເປີດລົດໄຟສາຍສາກົນລະຫວ່າງລາວ-ຈີນ ແລະ ບັນຍາກາດຢູ່ໃນທ່າມກາງການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ຢູ່ທີ່ສະຖານີຫຼວງພະບາງ ຖືວ່າຄຶກຄື້ນຫຼາຍທ່ານຜູ້ຊົມ. ແລະ ນອກຈາກນີ້ ຢູ່ສະຖານີນະຄອນຫຼວງວຽງຈັນ ເພິ່ນກໍໄດ້ມີກິດຈະກຳເຂົ້າກັບບັນຍາກາດຂອງການສະເຫຼີມສະຫຼອງບຸນປີໃໝ່ປະຈຳປີນີ້ເຊັ່ນກັນ. ຄັນຊັ້ນ ໃນໄລຍະທີ່ພວກເຮົາລໍຖ້າການສະແດງ ພວກເຮົາມາເບິ່ງບັນຍາກາດອ້ອມຮອບ. ທີ່ທ່ານຜູ້ຊົມເຫັນຢູ່ນີ້ແມ່ນຜູ້ໂດຍສານທີ່ກຳລັງກຽມລໍຖ້າຂຶ້ນລົດໄຟເພື່ອເດີນທາງ, ແຕ່ວ່າກໍຍັງມີຫຼາຍໆຄົນທີ່ມາເບິ່ງຊົມການສະແດງ, ເກັບພາບບັນຍາກາດງາມໆ. ນີ້ບັນດາຄະນະນັກສະແດງຂອງພວກເຮົາ. ສະບາຍດີປີໃໝ່, ທັກທາຍສະບາຍດີ. ຖືວ່າເພິ່ນນຳເອົາຄະນະນັກສະແດງມາຫຼາຍ, ຈຳນວນຫຼາຍສົມຄວນ, ແລ້ວກໍພ້ອມດ້ວຍທີມງານສື່ມວນຊົນ, ມີທັງໂທລະພາບແຫ່ງຊາດລາວ, ໜັງສືພິມປະຊາຊົນ, ແລ້ວກໍມີເສດຖະກິດການຄ້າ ແລະ ກໍສື່ອື່ນໆ ແລະ ທີ່ພວກເຮົາລາຍງານຂ່າວຢູ່ປັດຈຸບັນນີ້ແມ່ນວິທະຍຸໂທລະພາບສູນກາງຈີນ CMG ປະຈຳລາວ ເກັບພາບບັນຍາກາດງາມໆມາໃຫ້ທ່ານຜູ້ຊົມໄດ້ເບິ່ງ. ຜູ້ໂດຍສານກຳລັງລໍຖ້າຂຶ້ນລົດໄຟ. ຕອນນີ້ມີການຟ້ອນລຳວົງ. ທ່ານຜູ້ຊົມ, ລຳວົງລາວກໍໄດ້ຖືກຮັບຮອງເປັນມໍລະດົກໂລກເຊັ່ນກັນ. ນີ້ເປັນບົດ ຫຼືວ່າຈັງຫວະຟ້ອນທີ່ອ່ອນຊ້ອຍ ຢູ່ເວທີ ກໍຄືຢູ່ທີ່ສະຖານີລົດໄຟນະຄອນຫຼວງພະບາງ ໃຫ້ທ່ານຜູ້ຊົມໄດ້ຕິດຕາມ ແລ້ວກໍຜູ້ໂດຍສານໄດ້ເບິ່ງບັນຍາກາດຂອງການສະເຫຼີມສະຫຼອງໃນມື້ນີ້. ມພາແຂກຢູ່ທີ່ສະຖານີນະຄອນຫຼວງພະບາງນີ້ ມາຮ່ວມຟ້ອນລຳວົງລາວນຳ. ສ່ວນໃຫຍ່ຈະເປັນຕ່າງປະເທດ ໄດ້ສຳຜັດກັບວັດທະນະທຳຂອງລາວ, ເຊິ່ງເຮົາຈະເຫັນໄດ້ຮອຍຍິ້ມຂອງບັນດາຜູ້ໂດຍສານເນາະ ມີຄວາມເບີກບານມ່ວນຊື່ນ. ງາມຫຼາຍ. ຕອນນີ້ຮູ້ສຶກວ່າຫຼາຍຄົນກໍອົດໃຈບໍ່ໄດ້ທີ່ຈະຈັບກ້ອງ ຈັບມືຖືມາຖ່າຍພາບ ຖ່າຍວິດີໂອບັນຍາກາດງາມໆ ໃນບັນຍາກາດຢູ່ທີ່ສະຖານີລົດໄຟນະຄອນຫຼວງພະບາງ ລວມທັງໂຕລັດຕະນາເອງກໍເຊັ່ນກັນ. ຕອນນີ້ຜູ້ຊົມທັງຫຼາຍ ຫຼືວ່າຜູ້ໂດຍສານທັງຫຼາຍນີ້ ຕ່າງກໍມາເຕົ້າໂຮມຢູ່ທີ່ການເບິ່ງຊົມການສະແດງຢູ່ທີ່ສະຖານີນີ້ແຫ່ງນີ້. ສາຍສຳພັນລາວຈີນໝັ້ນຍືນ ສາຍສຳພັນລາວຈີນໝັ້ນຍືນ ເປີດ ສະບາຍດີປີໃໝ່ ທັກທາຍຜູ້ຊົມແດ່ ສະບາຍດີປີໃໝ່ ອວຍພອນປີໃໝ່. ເຊີນຊວນມາທ່ຽວປະເທດລາວ. ເອົາ ມ່ວນຊື່ນນຳກັນ ເປີດໂຕນຳກັນພີ່ນ້ອງ. ສະບາຍດີປີໃໝ່ ອັນນີ້ແມ່ນທີມສິລະປະການສະແດງ. ວ່າງາມຫຼາຍທ່ານຜູ້ຊົມ. ແຕ່ລະບົດຟ້ອນ ແຕ່ລະການສະແດງແມ່ນອ່ອນຊ້ອຍ. ນີ້ແມ່ນການຖ່າຍທອດສິລະປະຂອງລາວ ຂອງຄົນລາວ ໃຫ້ຊາວຕ່າງຊາດໄດ້ຊົມ ໂດຍສະເພາະແມ່ນຜ່ານທາງເພຈ CMG ຂອງພວກເຮົາ ແລ້ວກໍຜ່ານທາງດ້ວຍສາຍຕາຂອງຕົນເອງ ຂອງຜູ້ໂດຍສານທີ່ກຳລັງລໍຖ້າຂຶ້ນລົດໄຟ. ກໍຈະໄດ້ພັກຜ່ອນຢູ່ປະມານ 15 ນາທີ ແລ້ວກໍຈະໄດ້ພົບກັນກັບ ທ່ານຜູ້ຊົມ. ຄືວ່າບັນຍາກາດການສະແດງກໍຍັງມີຫຼາກຫຼາຍລາຍການທີ່ຈະມາສະແດງໃນມື້ນີ້. ເຮົາມາເບິ່ງບັນຍາກາດອ້ອມຮອບຢູ່ທີ່ສະຖານີລົດໄຟຫຼວງພະບາງ. ຜູ້ໂດຍສານກຳລັງເດີນທາງ ບໍ່ວ່າຈະມາທ່ອງທ່ຽວຫຼວງພະບາງ ຫຼືວ່າໄປທ່ຽວບັນດາແຂວງອື່ນໆ. ນີ້ເປັນເສັ້ນທາງສາຍມິດຕະພາບລະຫວ່າງລາວ-ຈີນ ທີ່ໄດ້ສົ່ງເສີມທາງດ້ານການທ່ອງທ່ຽວ ໂດຍສະເພາະແມ່ນທັງແຂວງຫຼວງພະບາງ, ເມືອງມໍລະດົກໂລກ ແລະ ບັນດາແຂວງອື່ນໆ ທີ່ມີເສັ້ນທາງລົດໄຟແລ່ນຜ່ານ. ເວົ້າໄດ້ວ່າ ນອກຈາກຈະເປັນການສົ່ງເສີມການທ່ອງທ່ຽວແລ້ວ ຍັງເປັນການກະຕຸ້ນເສດຖະກິດການທ່ອງທ່ຽວ ແລະ ເປັນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວທີ່ຢູ່ຕາມລຽບຕາມເສັ້ນທາງລົດໄຟລາວ-ຈີນອີກດ້ວຍ. ສ່ວນບັນຍາກາດການໄລຟ໌ສົດຂອງພວກເຮົາ ກໍຖືວ່າມາຮອດນີ້ກໍຂໍຈົບພຽງເທົ່ານີ້. ສ່ວນວ່າການສະແດງຍັງຈະສືບຕໍ່, ທ່ານສາມາດຕິດຕາມຜ່ານທາງເພຈ CMG ຂອງເຮົາໄດ້. ລາໄປກ່ອນ, ໂຊກດີປີໃໝ່, ສະບາຍ.